ດີໃຈແຮງທຸກຄົນ. ນີ້ຄືອັ່ງເປົາຄັ້ງແລກໃນຊີວິດເນາະ ຫຼັງຈາກທີ່ຂ້ອຍມາເຮັດງານຢູ່ໄທໄດ້ປະມານ 5-6 ເດືອນ ແລ້ວກະນາຍຈ້າງຄົນໄທເພິ່ນໃຫ້ອັ່ງເປົາ ຖືວ່າເປັນຄັ້ງແລກໃນຊີວິດຂອງບ່າວສັກດາເນາະ. ດີໃຈແຮງທຸກຄົນ. ອັນນີ້ບ່າວສັກດາກໍຍັງບໍ່ໄດ້ເປີດເນາະ ຊິມາເປີດໃຫ້ທຸກຄົນເບິ່ງພ້ອມກັນເນາະວ່າ ບ່າວສັກດານັ້ນຊິໄດ້ເທົ່າໃດເນາະ. ແຕ່ເຖິງວ່າຊິໃຫ້ໜ້ອຍໃຫ້ຫຼາຍສ່ຳໃດ ບ່າວສັກດາກໍດີໃຈເນາະ ເພາະວ່າເປັນສິນນ້ຳໃຈເນາະ. ອັນນີ້ມາເບິ່ງນຳກັນທຸກຄົນວ່າຊິໄດ້ເທົ່າໃດ. ໄດ້ຢູ່ 300 ບາດທຸກຄົນ ຖືວ່າເປັນເງິນທີ່ວ່າຫຼາຍສຳລັບບ່າວສັກດາເນາະ. ເຮັດງານມື້ໜຶ່ງເພື່ອຊິໄດ້ 300-400 ບາດນີ້ກໍຖືວ່າຫຼາຍ. ອັນນີ້ກໍເປັນວັນຕຸດຈີນເນາະ ເພິ່ນເອົາໃຫ້ ແລ້ວກໍເປັນຄັ້ງແລກຂອງບ່າວສັກດາ ເຊິ່ງກໍຮູ້ສຶກດີໃຈຫຼາຍໆເນາະ. ເປັນຄັ້ງແລກເລີຍທຸກຄົນ ຕື່ນເຕັ້ນແຮງ ເວລາເພິ່ນເອົາໃຫ້ ໂອ້ ກໍໂຄດດີໃຈເລີຍທຸກຄົນ ບໍ່ຄິດວ່າເພິ່ນຊິໃຈດີປານນີ້ເນາະ ໃຫ້ອັ່ງເປົາຕັ້ງ 300.